ບາງທີເຮົາເອງກໍບໍ່ເຄີຍຮູ້ໂຕວ່າສິ່ງທີ່ເຮົາໄດ້ຮັບຢູ່ທຸກມື້ນັ້ນ ຄືສິ່ງທີ່ດີທີ່ສຸດທີ່ຄົນຄົນໜຶ່ງຈະເຮັດໃຫ້ເຮົາໄດ້. ຈົນມື້ໜຶ່ງທີ່ສິ່ງນັ້ນມັນຄ່ອຍໆຫາຍໄປ, ຄ່ອຍຫຼຸດລົງໄປ ແລະ ສູນເສຍໄປໃນທີ່ສຸດ. ຍ້ອນເຮົາບໍ່ເຄີຍສຳນຶກໄດ້ເຖິງເວລາສຳຄັນຂອງມັນ, ເຮົາຈຶ່ງຈະມາຄິດ ແລະ ເຂົ້າໃຈວ່າສິ່ງນັ້ນມັນຫາຈາກໃຜບໍ່ໄດ້ອີກແລ້ວ. ແລະ ຂ້ອຍກໍເຊື່ອເລີຍວ່າ ເຮົາທຸກຄົນບໍ່ໄດ້ເລີ່ມຍ່າງນຳກັນມາຕັ້ງແຕ່ຕົ້ນ, ເຮົາພຽງແຕ່ຍ່າງມາເຈີກັນໃນລະຫວ່າງທາງ. ການເຈີກັນຂອງພວກເຮົາອາດຈະເປັນພຽງພົບກັນຊື່ໆ ແລ້ວກໍແຍກຍ້າຍໄປທາງໃຜທາງມັນ, ຫຼື ຖ້າບັງເອີນເຮົາໂຊກດີມີຈຸດໝາຍອັນດຽວກັນ, ກໍອາດຈະຍ່າງໄປນຳກັນໄດ້ຍາວໆ. ແຕ່ຖ້າມື້ໜຶ່ງມັນສັ້ນກວ່າທີ່ເຮົາຫວັງໄວ້, ເຮົາກໍຢ່າໄດ້ໄປຍຶດຕິ, ເພາະວ່າບໍ່ໄດ້ເລີ່ມເດີນທາງມານຳກັນແຕ່ທຳອິດ, ເຮົາພຽງຍ່າງມາເຈີກັນໃນລະຫວ່າງທາງ. ຫາກມັນຕ້ອງແຍກຍ້າຍກັນອີ່ຫຼີ, ກໍຂໍໃຫ້ເກັບຄວາມຜູກພັນນັ້ນໄວ້ເປັນຄວາມຊົງຈຳທີ່ດີທີ່ສຸດກໍພໍແລ້ວ.